ທີນີ້ພໍ່ຈະເວົ້າແລ້ວ ພໍ່ກໍໝົດດີໃຈຈົນຄວາມມາ ຄິດວ່າ ໂອ້ ຊິຕາຍ ຕາຍໃຫ້ຂຶ້ນເຮືອນສອງມື້ ໃຄແນ່ຕາຍນະ ເວົ້າແນວນັ້ນ ຈະຂຶ້ນນຳລູກ ກ່ອນຊິຕາຍນີ້ກໍຂໍໃຫ້ໄດ້ຂຶ້ນເຮືອນນຳຈັກສອງມື້ກໍຍັງດີເນາະ. ອ້າວ ພີ່ນ້ອງເນາະ ເປີດຄລິບເປີດພາບອອກມາກະຢູ່ບ້ານຊ່ອງເຮືອນຊານຂອງນ້ອງລັງພີ້ເດີພີ່ນ້ອງເດີເນາະ. ເອົາ ກາບທັກທາຍພີ່ນ້ອງເອີຍ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນ. ໂຕ ມາຮອດຈອດເຖິງກະແມ່ນວ່າຝົນຟ້ານຳລົງມາໂລດພີ່ນ້ອງເອີຍເນາະ. ຂີ່ລົດມານະກະຝົນຕົກພໍແຮງແລ້ວເນາະ ມາຮອດຈອດເຖິງກະຢຸດໄປສັກພັກໜຶ່ງແລ້ວກະຕົກມາອີກ. ໂອ້ ເນາະ ເພິ່ນພາກັນຂຸດຂຶ້ນບໍ່ນີ້ພີ່ນ້ອງເອີຍເນາະ. ໜ້າຊິແມ່ນ ຫຼືວ່ານ້ຳແຫ້ງບໍ່ນີ້ ພີ້ເນາະ. ໂອ້ຍ ໄມ້ຊິຕາຍແລ້ວອັນນີ້ເນາະ ຕົກມາຍັງໄດ້ຝົນນີ້ກໍໄດ້. ໂອ້ ທາງຊ່າງເພິ່ນຍັງບໍ່ທັນເມືອຕົວນີ້. ໃສ່ທາງນ້ອງລັງຢູ່ບໍ່ເດ້ເນາະ. ນີ້ ພີ່ນ້ອງເນາະ. ທາງພໍ່ຊ່າງກໍບໍ່ໄດ້ພາກັນຢຸດກັນເຊົາພີ່ນ້ອງເນາະ ຄືວ່າໄມ້ບໍ່ພໍພີ່ນ້ອງເນາະ. ຖ້າເບິ່ງລຸງຈັນເບິ່ງກ່ອນ ເພິ່ນຊິເປັນຄົນຊື້ບໍ່ ຫຼືຈະໃຫ້ເຮົາຊື້ເນາະ. ໄມ້ບໍ່ພໍພີ່ນ້ອງເອີຍເນາະ ເຫຼືອສ່ຳນີ້ບໍ່ໄມ້ອັນນີ້. ຕຽມຄວາມພ້ອມພີ່ນ້ອງເນາະ ມີແຕ່ຖ້າສັງກະສີບາດນີ້. ມາພ້ອມຟ້າພ້ອມຝົນອີ່ຫຼີຄັກ ນີ້ແຫຼະ ຕົ້ນໝາກມ່ວງນີ້ແຫຼະ ບໍ່ອອກນີ້ເນາະ ເດັດ. ໂທ້ ຈັກບໍ່ພໍຈັກເສັ້ນພີ່ນ້ອງເນາະ. ສະບາຍດີເດີພໍ່ຊ່າງເດີ. ໂດຍ ໂອ້ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໂດຍ ໄມ້ບໍ່ພໍຈັກເສັ້ນພໍ່ຊ່າງ? 10 10 ເນາະ. ໂດຍ ໄມ້ຫຍັງ ໄມ້ 18 ບໍ່ ຫຼືໄມ້ອັນນີ້? ໄມ້ນະ 5 ນະ 10 5 ຄູນ 10 ເນາະ. ໂດຍ ໂອ້ໂຫ ລະວັງເດ້ເນາະ ປັກຟືນປັກໄຟ. ຝົນຕົກຟ້າລົງ ຈັກມື້ແລ້ວພໍ່ຊ່າງ ຝົນຕົກຢູ່ທາງນີ້? ກໍບໍ່ມີວ່າງ ມີແຕ່ມື້ນີ້ກັບມື້ວານນີ້ແຫຼະວ່າງມື້ໜຶ່ງ ວ່າງກໍຄືວ່າງແຫຼະ. ບໍ່ໄດ້ຕົກຫັ້ນໃດ. ໂດຍ ມັນງົດກັນໜ້ອຍດຽວໜຶ່ງນະ. ມີມື້ວານນີ້ກັບມື້ນີ້ຝົນບໍ່ຄ່ອຍຕົກດີປານໃດວ່າຊັ້ນຊະ ແຕ່ກໍຕົກຄືກັນ. ມັນຢາກ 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 ມາມື້ນີ້ມາພ້ອມຟ້າພ້ອມຝົນພໍດີ ມື້ນີ້ກໍໄດ້ພີ່ນ້ອງເອີຍ. ໄມ້ 5 ຄູນ 10 ຂາດອີກ 10 ເສັ້ນພີ່ນ້ອງ. ໃຫ້ເຂົາຕົກກໍສອງມື້. ໂດຍ ແລ້ວກໍໄດ້ມຸງຢູ່ດອກ. ຝົນເຊົາຕົກສອງມື້. ໂດຍ ຕົກມື້ທີ່ພາກັນໄປຫັ້ນນະ ພີ່ນ້ອງ ເມືອບ້ານນະຝົນບໍ່ຕົກ ບັດມາພີ້ຝົນຕົກໂລດ. ໂອ້ຍ ບໍ່ໄດ້ຕົກບໍ່ຢູ່ພຸ້ນ? ບໍ່ວະ. ອ້າວ ບໍ່ໄດ້ຕົກເລີຍຝົນນະ. ເປັນຫຍັງຄືນ້ຳຖ້ວມຫັ້ນ? ນ້ຳມັນຖ້ວມທາງອື່ນ. ແມ່ນທາງບ້ານເນາະ. ແມ່ນ ທາງບ້ານດູບໍ່ໄດ້ຖ້ວມ. ຝົນນະກໍເຊົາຫວ່າງມື້ສອງມື້ຫັ້ນແຫຼະ ຝົນກໍໄດ້ເຊົາ ກໍຕົກປະມານດຽວກັນນີ້ແຫຼະພີ່ນ້ອງ. ນີ້ຍັງບໍ່ເຊົາເລີຍນະ ນີ້ແຫຼະ. ຕົກແຍະໆ ຈັ່ງຊີ້ແຫຼະຢູ່ພີ້ກໍເນາະ. ມັນຢຸດໜ້ອຍໜຶ່ງ ແຫຼະ. ເລີຍໜ້ອຍເນາະ ເປັນໂຄງສ້າງ ເຫຼືອອີກໜ້ອຍໜຶ່ງບາດນີ້ ໂຄງສ້າງນີ້ ຕ້ອງໄດ້ຕໍ່ເອົາເນາະ. ດີແລ້ວພີ່ນ້ອງເນາະ ໃຊ້ໄມ້ ສາມໂຕໄດ້ສອງໂຕ ສາມໂຕໄດ້ສອງໂຕ. ອໍ ສາມໂຕໄດ້ສອງເສັ້ນ. ໂດຍ. ຂຶ້ນຈັກແມັດນີ້? 5 ແມັດໄດ້ນີ້ເນາະ. 5 ແມັດ ຕໍ່ໄດ້ແຕ່ 2 ແມັດ 5 ອອກກໍບໍ່ຫຼາຍ. ໂດຍ ຈຳເປັນຕ້ອງໄດ້ຕໍ່ແລ້ວພີ່ນ້ອງເນາະ ບໍ່ໄມ້ມາທາງນີ້ເດ້. ເອົາ 80 ເປັນ ເອົາ 70 ກໍພໍແລ້ວ. ໂດຍ. ໄມ້ບໍ່ຍາວ. ມັນບໍ່ໄດ້ເລີຍ. ເອົາ ພີ່ນ້ອງເນາະ ກະເບິ່ງວຽກເບິ່ງງານອີກເນາະ ເບິ່ງຝົນຟ້າອາກາດ ກະຈັກວ່າຊິຕົກຊຸມື້ບໍ່ຈັກ ອັນນີ້ກໍໄດ້. ໂອ້ຍ ມາຮອດແລ້ວກະເນາະ ບໍ່ຢຸດບໍ່ເຊົາ. ເຂົ້າໄປເບິ່ງອາການທາງພໍ່ນ້ອງລັງກ່ອນພີ່ນ້ອງເນາະ ເປັນແນວໃດ? ຄົງເປັນຮ່າງຮຽບຮ້ອຍຢູ່ເດີ ພີ່ນ້ອງເນາະ ສຳລັບບ້ານນ້ອງ. ໂອ້ ມີຖ່ານອີກເນາະ ບາດນີ້ເນາະ. ໂດຍ ວ່າແລ້ວບໍ່ມີຟືນດັງໄດ໋ນີ້ເນາະ. ຝົນຕົກຈ້ຳ ເປັນໃດບໍ່ ສະບາຍດີ? ເປັນຕຸພໍ່ຕຸແມ່ ໂດຍເນາະ. ໂອ້ ອຸ່ນເລີຍບາດນີ້ເນາະ. ເປັນຈັ່ງໃດ ໄຄຂຶ້ນແລ້ວບໍ່? ໄຄແລ້ວ ໄຄແລ້ວເນາະ. ໄປຫາໝໍເພິ່ນວ່າແນວໃດ? ຫາໝໍເລີຍ ສີດຢາມາແລ້ວ ສີດອັນນັ້ນລະ ຢາເຂົາ ຄອບຈັບຢານ້ຳຢານະກິນນະ. ກິນ ເພິ່ນຈັດຢາໃຫ້ເນາະ. ຈັດຢາໃຫ້. ນີ້ ໃຜພາໄປຫາໝໍນະ? ບ່າວຊຽງນະ. ທາງບ່າວຊຽງເພິ່ນ. ໂອ້ ພີ່ນ້ອງເນາະ ເອົາ ດີອົກດີໃຈທາງບ່າວຊຽງເພິ່ນ. ເຮົາກໍຈົນໃຊ້ລົດຈັກບໍ່ໄດ້ເລີຍ ມາໃຫ້ຕອນນັ້ນເຈົ້າ ເປັນຄົງ ເອົາ ບຸນຄົງ ເພິ່ນພາໄປບໍ່? ບໍ່ ເພິ່ນ ເຮົາບໍ່ໄດ້ ເພິ່ນກໍ ໂທບ່າວຊຽງລະ. ເຮົາຍ່າງບໍ່ໄດ້ເດ້ ຄືວ່າລູກເຮົາພາໄປໂຮງໝໍລະ ຍ່າງບໍ່ໄດ້ເລີຍ. ໂທ ທາງບ່າວບຸນຄົງໂທບ່າວຊຽງມາເອົາເນາະ. ໂດຍ ນັ້ນລະ. ໂດຍ ມີໃຜແດ່ເຂົ້າມາຫາມື້ນີ້? ໂອ້ ຫຼາຍເດ້ ຫຼາຍຄົນເຮົາບໍ່ຈື່ເລີຍ. ບໍ່ຈື່ເລີຍ. ຫຼາຍ. ໂອ້ຍເນາະ. ມັນເຈັບແນວໃດຕອນເຈົ້າເຈັບບໍ່? ມັນເຈັບແນວໃດ? ມັນເຊັນກະໂຕນັ້ນນະ. ມັນສັ່ນ. ມັນເຊັນ. ແລ້ວມັນຢາກຫັນໃຈຄືດ ຫັນໃຈຍາກ. ຫັນໃຈຍາກ. ໄປກວດມື້ນະເບິດເທົ່າໃດມື້ນະ? ມື້ນັ້ນນະ ເງິນເຮົາ 2 ລ້ານນັ້ນລະ ທາງບ່າວຊຽງເອງຊ່ອຍລ້ານຫ້າ. ໂດຍ ເບິດເລີຍບາດນີ້. ເບິດເລີຍ. ໂອ້ຍ ບໍ່ມີເລີຍ ມີແຕ່ຮັກຢານີ້. ກໍບອກກັບພໍ່ບໍ່ມີເລີຍ ເຂົາມາຊຽງມາໄດ້ ເຮົາກໍຍັງບໍ່ມີເງິນ ທີມງານນຳກັນມາ ມັນມາ ບໍ່ມີກໍໄປ ເຮົາວ່າເງິນເຮົາຍັງ 2 ລ້ານ ເອົາເງິນລູກປະກອບໝົດ ເງິນລູກມັນ ເງິນລ້ານ ເງິນພັກເງິນມັນ ເນາະ ປະກອບໄດ້ 2 ລ້ານ ໄປທຳໄມລະ ເຈົ້າບໍ່ມີເງິນກໍເຮົາກໍໄດ້ຊົງເນາະ ເຮົາບໍ່ມີ ໝົດນັ້ນກໍຮອດ 3 ລ້ານ 5 ເອົາແລ້ວ ບໍ່ຊຽງມັນໄດ້ກໍເຕີມໃຫ້ ເອົາຊິດຸແລ້ວ ເນາະ ເນາະ ໄປກວດ 3 ລ້ານ 5 ຄືຢາເພິ່ນລວມມາໃຫ້ໃນນີ້ເລີຍເນາະ. ໂດຍ ເພິ່ນບອກຢູ່ບໍ່ກິນແນວໃດນະ? ເພິ່ນຮູ້ຈັກຢູ່ແລ້ວວ່າເນາະ ກິນຍາມເຊົ້າຍາມແລງຫັ້ນນະ. ເຂົາຈະບອກ ໂດຍ ມັນໄຄຂຶ້ນແລ້ວບໍ່ບາດນີ້? ໄຄໆ ນັ້ນແຫຼະ 2 ມື້ນີ້ເຮົາກິນເຂົ້າ ເຮົາກິນ ກິນເຂົ້າແຊບປົກກະຕິເນາະບາດນີ້ເນາະ. ປົກກະຕິ ແຕ່ຍັງຢູ່ ຍັງໜ້ອຍໜຶ່ງ ໄປທຳມະດາໄດ້ ຍັງ 10 ປາຍມື້ພຸ້ນຈັ່ງໝົດ. ເບິດຢານີ້ເພິ່ນໃຫ້ໄປຕໍ່ຢາອີກບໍ່? ຈັກແລ້ວ ຈັກມາຄັນເຊົາກໍເຊົາເລີຍ ບໍ່ມີເງິນໄປໃສ ເຊົາແລ້ວ ເພິ່ນຍັງບໍ່ເຊົາ. ໂດຍ ໄດ້ກິນເຂົ້າແລ້ວ ຢາມີແຮງເນາະ. ໂດຍ ແລ້ວກໍເຮົາບໍ່ໄດ້ກິນເຂົ້າສາມມື້ ເມັດໜຶ່ງຊ່ຳນີ້ກໍບໍ່ໄດ້. ເຮົາມາແຕ່ມື້ກໍຢາກລົ້ມບ່ອນນີ້ໂລດວ່າ ຈົນບອກແລ້ວວ່າຊິບໍ່ໄດ້ຂຶ້ນເຮືອນໃໝ່ເນາະ ແຕ່ກໍວ່າເປັນມາຢູ່. ເຮົາບໍ່ໄດ້ຂຶ້ນນຳໂຕ ຖ່ານນີ້ເດ້ ສະເພາະໄປເອົາຖ່ານມາໃຫ້ດັງນີ້. ອັນນີ້ກໍກັບບ່າວຊຽງຄືກັນແຫຼະ. ໂອ້ ເຂົ້າທ່າໄດ໋ນີ້ເນາະ ປົກກະຕິບໍ່ເຄີຍໃຊ້ເດ້ນີ້ເນາະ. ບໍ່ເຄີຍໃຊ້ ໃຊ້ແຕ່ຟືນ. ແຕ່ວ່ານວດໄດ້ປະມານ ແຕ່ວ່າ ບ່າວຊຽງໄປສົ່ງນະ. ໂດຍ ໂອ້ ຖືວ່າຖືກຈຸດເລີຍແຫຼະພີ່ນ້ອງເນາະ. ຟືນຍາມນີ້ກໍຝົນຕົກກໍບໍ່ແຫ້ງຄືຊີ້ແຫຼະນີ້. ໂອ້ ຄັກແລ້ວ ແຕ່ວ່າເຮົາຢ້ານແຕ່ໂຕນີ້ຫັ້ນມັນບໍ່ຮ້ອນເນາະ ມັນຊິແຕກຄືວ່າເນາະ. ນີ້ບໍ່? ທຳມະດາໂຕນີ້ມັນເປັນປູນມັນແຕກງ່າຍຢູ່ ຖ້າວ່າເປັນດິນໂພນນະນະ ເປັນດິນນະ ມັນບໍ່ແຕກເນາະພໍ່ນ້ອຍເນາະ. ນັ້ນບໍ່ທົນແຕ່ນັ້ນແຫຼະ. ເນີຍ ບໍ່ໄດ້ດອກ ເປັນຊ່ຳນັ້ນແຫຼະ. ເປັນໃດຝົນຕົກຟ້າລົງ ມັນຮົ່ວຢູ່ບໍ່? ເອີ ຮົ່ວທຳມະດາເດີ. ທຳມະດາຢູ່ເນາະ ຍັງຢູ່ໄດ້ຢູ່ເນາະ. ເອົາລະ ນັ້ນມື້ອື່ນເອົາມຸງ ເອົາວ່າມຸງ. ເນີຍ ມັນຕົກແຮງກະລີນັ້ນ ເອົາໄດ້. ເດີ ເດີ ເພິ່ນພາກັນ ໃຜພາກັນເຮັດພໍ່ນີ້ ຊາວບ້ານບໍ່ ຫຼືໃດ? ອັນນັ້ນເນາະ ລົດໄປເຮັດທາງນີ້ແຫຼະ ອັນນີ້ພວກນ້ອງໄປກວາດໄປຊ່ອຍແດ່ນະ. ໂດຍ. ລົດຈົກ ລົດຈົກ ລົດຈົກຕີນຢາງຄືກັນ. ໂອ້ ລົດທີ່ເພິ່ນເຮັດຖະໜົນນີ້ນະ. ເອີ້ນເພິ່ນມາເຮັດໃຫ້. ລາຄາມັນກໍຄາຄືກັນ ບ່ອນຫັ້ນກໍແລ້ວໄປ. ລົດຈົກກໍຄາຄືກັນເນາະ. ຄາຄືກັນ ຕີນຢາງນະ. ເພິ່ນເຮັດໃຫ້ຊື່ໆນີ້ເນາະ. ເພາະບອກກັບເພິ່ນຈະເຮັດກັບເຮົາເລີຍ. ໂດຍ. ເພິ່ນຂຶ້ນບໍ່ໄດ້ບັດນີ້. ໂດຍ. ເອົາເກາະ ເພິ່ນກໍເກາະລົງອີກ ຄືເກົ່າ. ໂດຍເນາະ ໄດ້ການຢູ່ພີ່ນ້ອງເນາະ ໄດ້ການຢູ່. ຂອບໃຈເດີລູກເດີ. ໂດຍ ໂອ້ ກໍຖືວ່າ ແຕ່ຖ້າວ່າມັນແຫ້ງນີ້ ມັນກໍຊິຂຶ້ນໄດ້ຢູ່ເນາະ ລົດເພິ່ນມາຮອດແຕ່ນີ້ເນາະ. ໄດ້ຫຍັງບັດນີ້ ກິນເຂົ້າແລງບັດ ເພິ່ນຫ້າມຢູ່ບໍ່ ບໍ່ໃຫ້ກິນຫຍັງ ມີຢູ່ບໍ່? ເພິ່ນໃຫ້ຄະລຳຢູ່ບໍ່? ຄະລຳນະບໍ່? ແມ່ນແຫຼະ. ບໍ່ໄດ້ຍິນເພິ່ນຫ້າມຫຍັງເນາະ. ກິນໄດ້ປົກກະຕິ ກິນທຸກຢ່າງເນາະ. ເພິ່ນບໍ່ໄດ້ນັດບໍ່ວ່າໄປມື້ໃດອີກ? ບໍ່ໄດ້ນັດເລີຍເນາະ. ບໍ່. ນັດກໍບໍ່ມີເງິນແລ້ວບັດນີ້ເນາະ. ເປັນໄດ ງາມບໍ່ພໍ່ເຮືອນນີ້? ງາມບໍ່? ຄັນບໍ່ງາມ ງາມ ເຮືອນເຮົາແຕ່ເກົ່າເດີ. ເອົາຊິມາຈັກຊິແນວ ພໍຈະເວົ້າໄດ້. ພໍກໍມັນດີໃຈຈົນຄວາມມາຄິດວ່າ ໂອ້ ຊິຕາຍ ຕາຍບໍ່ໃຫ້ຂຶ້ນເຮືອນສອງມື້ ໃຄແນ່ຕາຍນະ ເວົ້າແນວນັ້ນ. ຢ່າຂຶ້ນນຳລູກວ່າແນວ ກ່ອນຊິຕາຍນີ້ກໍຂໍໃຫ້ໄດ້ຂຶ້ນເຮືອນນຳຈັກສອງມື້ກໍຍັງດີເນາະ. ອໍ ຢ່າງນີ້ນະ ນັ້ນນະ. ປະມານນັ້ນພີ່ນ້ອງເນາະ ທາງຕົວພໍ່ເພິ່ນວ່າ ຄວາມດີໃຈຫັ້ນນະ ຈັກຊິເວົ້າໄດ້ແລ້ວ. ບໍ່ແມ່ນພະຍາພວກໝົດໝູ່ທາງຫຼາຍກໍໄປ ໂອ້ ໃຜກໍບຸນແລະເຈົ້າເຂົາຊ່ອຍ ໃຜກໍບຸນແລະໝົດ. ໂດຍ. ແຕ່ປະເພດນີ້ນະ ແຕ່ວ່າເຮັດໜ້າເຮັດຕາຄອບຄົວນີ້ກໍວ່າ ໂອ້ ບຸນແລ້ວເຈົ້າ ເຮົາບຸນແລ້ວ. ໂດຍ. ເຮົາວ່າບຸນຍ້ອນລູກພຸ້ນແຫຼະ. ບຸນຍ້ອນລູກເນາະ. ເຮົາໄປຊິເຮັດຈັ່ງໃດ ເຖົ້າປານນີ້ຍັງບໍ່ໄດ້ເຮືອນແຜ່ນໜຶ່ງບໍ່ໄດ້. ໂດຍ. ລູກນະວ່າ ຕາຍຄຳບໍ່ເສຍດາຍເຮັດຈັ່ງໃດ. ຢ່າງໜ້ອຍກໍລູກຍັງໄດ້ຢູ່ເນາະ. ໃຫ້ລູກໄດ້ຢູ່ແລ້ວ. ບັດນີ້ຜູ້ເປັນປ້າເພິ່ນຊິອອກມາອີກຢູ່ບໍ່ ມື້ຂຶ້ນເຮືອນນີ້? ຮະ? ປ້ານ້ອງລັງນັ້ນແຫຼະ. ປ້າລາວ ເອື້ອຍເຈົ້ານະ. ເອື້ອຍເຈົ້າ ເອື້ອຍລາວຢູ່ພຸ້ນຫັ້ນບໍ່? ບໍ່ ເອື້ອຍເຈົ້ານັ້ນແຫຼະ ເອື້ອຍຂອງພໍ່ນະ ເອື້ອຍຂອງເຈົ້ານະ. ເອື້ອຍເຮົາ ເອື້ອຍເຮົາ ເພິ່ນອອກມາມື້ຍໍເຮືອນເດ້. ເພິ່ນຢູ່ບ້ານໃດກໍບໍ່? ຄົນໝາກແຍງ. ຄົນໝາກແຍງ. ເຄີຍໄປບໍ່ເຈົ້າ? ເຄີຍໄປ. ເພິ່ນໄປເອົາຜົວຢູ່ພຸ້ນບໍ່ ຫຼືວ່າບ້ານເຈົ້າຢູ່ພຸ້ນບໍ່? ບ້ານເຮົາຢູ່ພຸ້ນ. ໂອ້ ແລ້ວອອກມາເອົາເມຍຢູ່ພີ້. ບໍ່ ເຮົາຢາກອອກຊື່ໆແຫຼະ. ເຈົ້າເຂົາເວົ້າ ເຂົາຢາກໂຮມບ້ານຊ່ອງ ເຂົາໂຮມບ້ານບໍ່ລະ? ໂດຍ. ເຂົາໂຮມແລ້ວກໍບ້ານໂຮມບ້ານບໍ່ ເຮົາອອກກ່ອນໂລດ ຕ່າງຫັ້ນນະ. ເຂົາປະກາດ ເຂົາວ່າບ້ານໂຮມບ້ານເດີ ນັ້ນນະ ເຮົາອອກກ່ອນ. ໂດຍ. ບັດນີ້ມາອອກແລ້ວກໍຢູ່ເມືອງໃຫ້ແມ່ນວ່າດິນເມັດໜຶ່ງເອົາບໍ່ໄດ້ເລີຍ. ມ່ວນເຂົາຢູ່ລະ ພໍໄດ້ຫາໜໍ່ ຫາໜໍ່ໄມ້ທີ່ກຸ້ມຢູ່ລະ. ຄືແບບວ່າ ໃຫ້ຢູ່ເລີຍນີ້ນະ. ຄືແບບວ່າຍ້າຍອອກມາຢູ່ເອງເນາະ. ເອົາ ງ່າຍ ຄວາມຄິດຂອງຄົນແຕ່ກີ້ນີ້ພີ່ນ້ອງເນາະ. ແມ່ນ. ເພິ່ນຄິດວ່າອອກມາຢູ່ໃກ້ແຄມທາງແລ້ວມັນຊິຈະເລີນ. ແມ່ນ. ແມ່ນບໍ່? ເພື່ອມີການຄ້າການຂາຍຕິດຮິມທາງແລ້ວມັນຊິງ່າຍກວ່າ ເພິ່ນຄິດຈັ່ງຊັ້ນແມ່ນບໍ່? ໂດຍໆ. ແຕ່ອອກມາບາດນີ້ເນາະ ໂຄ ຄົນຊື້ກໍບໍ່ມີເງິນບາດນີ້ ອໍ ກໍບໍ່ໄດ້ຂາຍຊ້ຳເນາະ. ອໍ ແມ່ນແຫຼະ. ອອກມາຢູ່ນີ້ຈັກປີແລ້ວພໍ່? ໂອ້ຍ 16 ປີ 17 ປີແລ້ວ. ພາອັນນ້ອງຄິງ ພານ້ອງທາງອອກມາບໍ່? ເອີ ເຂົານັ້ນແຫຼະ ເຂົານັ້ນເກີດຢູ່ພຸ້ນນະ. ເກີດຢູ່ພຸ້ນແຫຼະ ອອກມາພີ້ເນາະ ແລ້ວມາໄດ້ ແລ້ວມາໄດ້ ນີ້ແຫຼະທາງ ທຳນີ້ແຫຼະທາງ. ຖືກຢູ່ພີ່ນ້ອງ ເພິ່ນລຽບລຽງມາຖືກຢູ່ເນາະ. ລູກຊາຍທັງສອງຄົນ ມັນໃຫຍ່ເຕີບແລ້ວທີນີ້. ໂດຍ ເຮັດຈັ່ງໃດອອກມາຍ່າງນີ້ບໍ່? ແຕ່ເກົ່າຫັ້ນບໍ່? ແມ່ນຈ້ະ. ບໍ່ ຂີ່ລົດເຖື່ອນ ລົດຕອກໆນະ. ຂີ່ລົດຕອກໆນຳເພິ່ນອອກມາ. ເອີ ໄປແບບວ່າຈ້າງເຂົານະ ບໍ່ໄດ້ ປະມານ 150,000 ຊ່ຳນັ້ນແຫຼະ. 150,000 ນັ່ງອອກມາແຕ່ພຸ້ນເນາະ. ເອີ ມາແຕ່ພຸ້ນນະ. ເນາະ ກະຄວາມເປັນມາຂອງເພິ່ນກະ ເພື່ອຊິໄດ້ອອກມາຢູ່ນີ້ ເພື່ອຊິເກີດນ້ອງລັງ ກະປະມານນັ້ນພີ່ນ້ອງເນາະ. ເອີ ຢູ່ນີ້ໄດ້ສາມຄົນ. ໂດຍ. ຄົນໜຶ່ງເສຍແລ້ວ. ໂອ້ ລູກມີຄົນເສຍນຳບໍ່ນີ້? ເສຍ ເສຍຜູ້ຊາຍຕາຍເສຍແລ້ວ. ເປັນ ໄດ້ນີ້ ໄດ້ນີ້ເສຍຜູ້ໜຶ່ງ. ເອີ ໄດ້ຜູ້ນີ້ເສຍຜູ້ໜຶ່ງ. ເປັນນ້ອງຜູ້ນີ້ບໍ່ ຫຼືອ້າຍຜູ້ນີ້? ອ້າຍຜູ້ນີ້ ອ້າຍຜູ້ນີ້. ອໍ ຄືນ້ອງລັງ ແລ້ວກໍອອກມາຜູ້ນັ້ນ ແລ້ວກໍເສຍ ແລ້ວກໍຜູ້ນີ້ອອກມາອີກ. ເອີ ມີຜູ້ຍິງ ແລ້ວກໍອາທິງ ແລ້ວກໍອາທາງ ແລ້ວກໍອາລັງ ແລ້ວກໍອີກຄົນໜຶ່ງທີ່ເສຍໄປແລ້ວ ແລ້ວກໍມີອີກຜູ້ນີ້ເນາະ. ໂອ້ ຊາຍກັນພີ່ນ້ອງເນາະ ແຕ່ຜູ້ນີ້ເປັນຜູ້ຍິງເດ້ເນາະພໍ່ເນາະ. ຜູ້ຍິງ. ທາງວ່າເພິ່ນແນມເຫັນມາກ່ອນເນາະ ຄິດວ່າເປັນຜູ້ຊາຍພີ່ນ້ອງເນາະ. ອໍ ຜູ້ຍິງ. ເອີ ປະມານນັ້ນພີ່ນ້ອງເນາະ. ໂອ້ຍ ມາຮອດຈອດເຖິງກໍມາຖາມໄຖ່ເພິ່ນເບິ່ງກ່ອນພີ່ນ້ອງເນາະ. ໂອ້ ເທົ່ານັ້ນແຫຼະ ແບບວ່າຫົວໜ້າໃຈດີຮັກແພງເຮົາແຫຼະ ພວກລູກຫຼານແດ່ ເຮົາ ລູກເຮົາຍັງເພິ່ນເດດນ້ອງນຳ. ໂດຍ. ແຕ່ນີ້ຕໍ່ໄປນີ້ມີແຕ່ເຮົາຫາເຂົ້າເກືອຊື່ໆ ແມ່ນບໍ່? ໂດຍ. ເປັນໄດປາຊັ້ນ ໄປເບິ່ງຢູ່ບໍ່? ຮະ? ປາ. ເບິ່ງ. ໃຫຍ່ແລ້ວບໍ່? ປານັ້ນນະ ຍັງໃຫຍ່ ເອີ ນີ້ປາເຂົານີ້ໃຫຍ່. ປາທິງໃຫຍ່ຢູ່ເນາະ. ໂອ້ຍ ຢ່າງນ້ອຍຫາກະລ້ຽງນີ້ໆໂລດ. ບໍ່ຮອດເດືອນໜຶ່ງຫຼືເປົ່າ? ໂດຍ ເອົາ ຄ່ອຍເປັນຄ່ອຍໄປເນາະ. ເອົາ ຢູ່ດີມີແຮງກໍດີໃຈແລ້ວພີ່ນ້ອງເນາະ. ໄປຕໍ່ກັນ ມາແວ່ຕະໜ້າເດີ ແບບນັ້ນແຫຼະ ໃຫ້ຜູ້ໃຫຍ່ໃຈດີກໍມາເວາະມາແວ່ນັ້ນແຫຼະ ເບິ່ງແຍງນີ້ແຫຼະ. ໂອເຄ. ເຮົາກໍແບບປຸນໆ ແລ້ວໆ ຈະໃຫ້ຫຍັງ ບໍ່ມີບ່ອນໃຫ້. ເນາະ ບໍ່ຕ້ອງມີຫຍັງໃຫ້ເພິ່ນກໍຊ່າງເນາະ ເຮັດຄຸນງາມຄວາມດີໄວ້ຫຼາຍໆກໍພໍເນາະ ຈັກບິແບ່ງ ແບ່ງປັນ. ໂດຍ ໂດຍ ໂດຍ. ເອົາ ໄປກ່ອນລູກ ໄປກ່ອນເນາະ. ໂອເຄ ສະບາຍດີເດີແມ່ເດີ ແມ່ພອຍ ເພິ່ນຊື່ພອຍເດີພີ່ນ້ອງເດີເນາະ. ເອົາ ຂ້ອຍນັ່ງພິງໄຟຢູ່ນີ້ແຫຼະ ຂ້ອຍບໍ່ໄປໃສແລ້ວເນາະພີ່ນ້ອງ. ມື້ນີ້ຊິໜາວໆ ພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ໄປແລ້ວ ສະບາຍດີເຈົ້າ.